ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບສູ່ຊ່ອງບ່າວໃຈພີ່ນ້ອງ. ມື້ນີ້ບ່າວໃຈເດີນທາງມາຫານ້ອງຕຸ້ມ. ບ່າວໃຈມີເງິນຢູ່ຈຳນວນ 100 ດອນລາເນາະ. ຜູ້ໃຫຍ່ໃຈດີຈາກອັນເມືອງນອກ ແລ້ວກໍຍັງມີອັນ FC ທາງຝັ່ງໄທແດ່ ເພິ່ນຝາກເງິນມາ. ລວມໆກັນໄດ້ກໍຊິປະມານມີ 100 ແລ້ວກໍ 1000 ແລ້ວກໍມີ 3000 ແຕ່ວ່າ 3000 ນະ ເພິ່ນກໍບໍ່ໄດ້ລະບຸວ່າໃຫ້ຊື້ອີ່ຫຍັງ ແລ້ວກໍບໍ່ແມ່ນວ່າຊ່ອຍເຄສນ້ອງຕຸ້ມຢ່າງດຽວ ແຕ່ວ່າການທີ່ຈະຊື້ເຄື່ອງໃຫ້ນ້ອງຕຸ້ມນີ້ ບ່າວໃຈເງິນຈຳນວນ 100 ນີ້ນະ ບ່າວໃຈກໍຍັງຊິບໍ່ໄດ້ຊື້ໃຫ້ນ້ອງຕຸ້ມຈົນເບິດບາດດຽວເດີພີ່ນ້ອງເດີ. ດຽວບ່າວໃຈຊິມາຫານ້ອງ ຜ່ານມາສູ່ມື້ຢູ່ແລ້ວນະ. ໄປ. ຜ່ານມາຫາສູ່ມື້ແລ້ວ ບັດນີ້ເຮົາກໍຊິໄດ້ທ່ຽວໃຫ້ວັນຕໍ່ວັນເອົາເນາະ ຈະດີກວ່າ. ຄັນວັນຕໍ່ວັນແລ້ວມັນຈະແບບອັນນັ້ນນະພີ່ນ້ອງ ຄັນຫຼາຍມັນກໍຊິມີບ່ອນໄວ້ ບໍ່ມີບ່ອນເກັບຫັ້ນນະ. ດຽວຊື້ໝາກໄມ້ໝາກຕອກຂອງກິນນຳ ດຽວຊິໄປເບິ່ງຊີ້ນນຳຈັກສີ່ຫ້າຜືນໃຫ້ເພິ່ນ. ກິນໝາກກໍຍັງບໍ່ໄດ້ ຈັກຊິຊື້ ມັນກໍ ເອົານີ້ຈັກໂລ? ໂລໜຶ່ງ 50 ອ້າຍ. ໝາກມ່ວງ ຊື້ໄວ້ໃຫ້ກິນກັບເຂົ້າກັບ ໂລສີ່. ເອີ ເອົາອອກໜ່ວຍໜຶ່ງກໍໄດ້. ໂລໜຶ່ງ. ໂອເຄ ອັນນີ້ໂລເທົ່າໃດ? 40. ເອີ ໂຕນີ້ນີ້ໝາກກ້ຽງ ອັນນີ້ເປັນໝາກກ້ຽງທຳມະຊາດ ອັນນັ້ນເຮົາເລີຍເນາະ. ແມ່ນ. ຈັກໂລ? ໂຕນີ້ໂລ 30. ໂລໃດ? ໂຕນີ້ໂລ 40 ໂຕນີ້ໂລ 30. ມັກກິນແບບມັນບໍ່ກ້ຽງປານໃດຫັ້ນນະ. ຄັນວ່າກ້ຽງຫຼາຍກໍເຂົາສີດປຸຍສີດຫຍັງແບບອັນນັ້ນ. ອັນນີ້ໝາກກ້ຽງບ້ານເຮົາ. ເອີ ໝາກກ້ຽງບ້ານເຮົານະ. ເອົາຈັກໂລ? ເອົາໂລໜຶ່ງ. ເອົາຈັກໂລໜຶ່ງ. ໝາກກ້ຽງບ້ານເຮົາອາດຈະບໍ່ງາມປານໃດ ແຕ່ວ່າມັນກະໜ້າຈະປອດສານພິດກວ່າ. ແມ່ນ. ເອົາໂລໜຶ່ງບໍ່ໂຕນີ້? ໂດຍໆ ເອົາໂລໜຶ່ງຄືກັນ. ຊື້ອີ່ຫຍັງອີກເດ້ເນາະພີ່ນ້ອງເນາະ ເຄື່ອງຢູ່ຂອງກິນ. ໂດຍ ສະແກນເດີ. ພໍດີ 80. ໂອເຄ. ຊື້ຝາກນ້ອງຕຸ້ມ. ດຽວຊື້ຂອງກິນຕໍ່ບັດນີ້. ຄົນງາມແຕ່ຫຼາຍ ຄົນຂີ້ຮ້າຍໃຈດຳກໍມີ. ໄມ້ປີ້ງໜຶ່ງເທົ່າໃດນີ້? ກໍໄດ້ລູກ. ອັນນີ້ ໂດຍ. 30 ເວີຍ. ຍັງບໍ່ ຄົບແລ້ວບໍ່? 40. ອັນນີ້ປີ້ງ 30 ບໍ່? ແມ່ນ. ອັນນີ້ເດ້ຊະ? 20. ອັນນີ້ລະ 10. ເອີ ກິນຕັບແດ່ກໍດີ. ເຮົາຈະຊື້ໃຫ້ເພິ່ນກິນວັນຕໍ່ວັນເອົາ. 30 40 50 60 ເປັນ 70. ຄືຊິເປັນ 70 ເນາະ. 70,000 ກີບ. ໄດ້ແລ້ວລູກ. ໄດ້ແລ້ວ. ເບິ່ງອີ່ຫຍັງຕໍ່ບໍ່ກັບ? ເບິ່ງກ່ອນ. ມະຂາມໂລ 150,000 ເອົາຈັກເຄິ່ງໂລ. ມີຫຍັງອີກເດ້ວະ ທີ່ຕ້ອງຊື້ກິນນະ? 75. 75 ເນາະ. ແມ່ນ. ດຽວໄປຫາເບິ່ງສິ້ນບໍ່ບັດນີ້ ແບັດບໍ່ໄດ້ດັບເລີຍເນາະ ໄມ້ກໍໄດ້ສຽບໄຟຕະຫຼອດເລີຍ ຄັນຖອດປຸດກໍຄືດັບເລີຍ ມັນເພແຕ່ດົນລະ. ພວກຂວດພວກຫຍັງຕຸ້ມມີຢູ່ບໍ່ວະ ກັອບ ມີບໍ່? ພວກຂວດເນາະ. ນາງ ສິ້ນພື້ນເທົ່າໃດລະ? ຫຼາຍ ແຊວໄໝໄທຢູ່. ສິ້ນພື້ນເທົ່າໃດນາງ? ມັນໃສ່ໄດ້ເລີຍບໍ່? ໃສ່ໄດ້ເລີຍບໍ່? ຫຼືວ່າຕ້ອງຫຍິບກ່ອນພວກນີ້? ໃສ່ເລີຍ ໄດ້ເລີຍເນາະ. ອັນນີ້ 35 ພັນ ສັກ 30 ບໍ່ໄດ້ບໍ່ລະ? 30 ກໍໄດ້. 30 ເນາະ. ຊິເອົາຈັກຫ້າຜືນ ໜຶ່ງ ສອງ ສາມ ຜູ້ນ້ອຍຜູ້ໃຫຍ່ໃສ່ໄດ້ເບິດໄດ້ເນາະ. ໃສ່ເບິດ. ເອົາຫ້າຜືນ ພໍໃຫ້ໄດ້ໃສ່ ພໍໄດ້ປ່ຽນຫັ້ນນະພີ່ນ້ອງ. ປະເພດແບບເຄື່ອງອັນອື່ນ ແບບປະເພດເຂົ້າສານ ແບບອີ່ຫຍັງນະ ບິລລີລາວໜ້າຈະມີແລ້ວລະ ລາວເຄີຍຊື້ໄປໃຫ້ຢູ່. ໂອ້ ກາງເກງໃນອັນນີ້ເນາະ ແຕ່ເກົ່າແຖມກັບໄຟໃຫຍ່ເນາະ ນີ້ແຖມກັບໄຟນ້ອຍ. ເປັນເທົ່າໃດລະ? 150,000 ໂອນເດີ. ພໍດີ 150,000. ຂອບໃຈເດີ. ໂອເຄ ໄປຕໍ່ ດຽວຈະຕ້ອງໄດ້ໄປຊື້ອີ່ຫຍັງອີກວະ? ຕໍ່ເລີຍກໍໄດ້ຄັບ. ດຽວເຮົາຊິໄດ້ໄປອັນນັ້ນໄດ໋ ໄປຊື້ພວກຜ້າອະນາມົກອະນາໄມໃຫ້ນ້ອງຕຸ້ມແດ່ ວ່າຊິໃສ່ແບບໃດ ດຽວຊິຖາມເຂົາເບິ່ງ. ເພາະວ່າການທີ່ອັນນັ້ນນະພີ່ນ້ອງ ເອົ້າ ບໍ່ມີລົດຊ້ຳບໍ? ການທີ່ໃສ່ຜ້າອະນາໄມມັນກໍແບບກາງຄືນ ຫຼື ກາງເວັນອີ່ຫຍັງກໍລອງອັນນັ້ນເບິ່ງ. ນີ້ ອັນນີ້ຄືເຄື່ອງນ້ອງຕຸ້ມ ເຄື່ອງຢູ່ຂອງກິນເລີຍ. ເອົາໄວ້ທາງຫຼັງກ່ອນ. ສິ້ນຫ້າຜືນ ພວກສິ້ນຫ້າຜືນນີ້ຊິເອົາໄປອັນນັ້ນພີ່ນ້ອງເອີຍ ໃຫ້ນ້ອງປ່ຽນເລີຍ ເພາະວ່າມັນກໍຊຶມຕະຫຼອດແຫຼະເນາະ ແນວຄົນຫຼັງຄອດ. ບັດນີ້ເຮົາຊິໄປຫາຊື້ພວກຜ້າອະນາໄມ ແບບໃດແດ່ ແບບໃດແດ່ ຄືວ່າພວກແຟັບ ພວກສະບູນີ້ ບໍ່ໃຈກໍບໍ່ແນ່ໃຈວ່າບ່າວບິລລີຊື້ໄປແລ້ວບໍ່. ຄັນໂຕໃດຊື້ໄປແລ້ວ ແລ້ວກະຢ່ານະ ຊິບໍ່ຊື້ທັບພີ່ນ້ອງ. ເຮົາກໍຊື້ອັນໂຕໃໝ່ ແຕ່ວ່າບໍ່ໄດ້ຊື້ບາດດຽວ ຊື້ໄປເທື່ອລະໜ້ອຍ ເທື່ອລະໜ້ອຍ. ຄືເຂົ້າສານນີ້ກະນ້ອງມີຢູ່ ອັນນີ້ໂຈະໄວ້ກ່ອນ. ຊື້ໄປຫຼາຍກະ ມັນກະບໍ່ໄດ້ນະພີ່ນ້ອງເນາະ. ຄືສົມມຸດເຮົາຊື້ໄປຫຼາຍໆຢ່າງນີ້ກໍແປັບດຽວມັນກໍໝົດຄືກັນ. ຊື້ໄປໜ້ອຍກໍຄືກັນ ມັນກໍມີ. ຄັນຊື້ທະຍອຍ ທະຍອຍ ເຮົາກໍມາຫານ້ອງ ເຮົາຕ້ອງຜ່ານໄປຫານ້ອງຊຸມື້ຊຸມື້ ເອົານີ້ມັນຈຶ່ງໄດ້ກິນດົນ ອັນນີ້. ແຕ່ວ່າລ້ວນແລ້ວທີ່ຜູ້ໃຫຍ່ໃຈດີທີ່ຊ່ອຍເພິ່ນມານີ້ນະ ກໍບໍ່ໄດ້ປະສົງອອກນາມພີ່ນ້ອງ ຄືເງິນຈຳນວນ 3000 ໂຕບໍ່ໃຈເວົ້າຫັ້ນ ກໍຊື້ເຄື່ອງຕິດລົດແດ່ ແລ້ວກໍແຈກຢາຍຜູ້ຄົນທົ່ວໄປ ກໍບໍ່ແມ່ນແຕ່ວ່ານ້ອງຕຸ້ມຜູ້ດຽວ. ແຕ່ວ່າຄັນນ້ອງຕຸ້ມສົມມາພາຄວນແລ້ວ ແລ້ວກໍຊິໄປຊື້ເຄື່ອງແຈກຢາຍຕໍ່ໄປອີກ. ຮ້ອນອີ່ຫຼີວະເນາະ ຫາຍໃຈກໍຟືດພີ່ນ້ອງ. ໝອກອັນນີ້ເອີຍ ພິລຶກອັນນີ້ ໝອກຄວັນ ໃກ້ຊິຮອດສົງການແລ້ວໄດ໋ນີ້ນະ. ຕໍ່ໄປພີ່ນ້ອງເອີຍ ດຽວເຮົາຊິໄດ້ເວົ້າກັບນ້ອງຕຸ້ມອີກເທື່ອໜຶ່ງ ແລະຊິໄດ້ພາໄປຝັງເຂັມນີ້ນະ ຊິໄດ້ພາໄປຝັງເຂັມ. ຈະຕ້ອງໄປ ເຮົາຊິເວົ້າຈັ່ງໃດລະເນາະ? ຊິພານ້ອງຕຸ້ມໄປເຊັກສຸຂະພາບກ່ອນບໍ? ໄປເຊັກສຸຂະພາບ ແລ້ວກະໃຫ້ນ້ອງຝັງເຂັມເລີຍ ກໍຕ້ອງເວົ້ານຳອັນນັ້ນເລີຍ. ຄັນອາກວາງໄປນຳບໍ່ແມ່ນຫຍັງດອກ ຄັນລາວຢູ່ຊື່ໆກໍບໍ່ເປັນຫຍັງດອກ. ອັນນີ້ໄປມື້ນັ້ນກໍໄປຮ້າຍແພດ ໄປຮ້າຍໝໍ ໄປຈີ້ໝໍ ໄວໆໄດ໋ ໄວໆໄດ໋ ເຮັດໄວໆແດ່ໂຍ. ແລ້ວບັດນີ້ ໝໍຊິໃສ່ນ້ຳເກືອໃຫ້ ແນວນ້ອງຕຸ້ມອ່ອນເພຍ ໄປຮ້າຍໝໍອີກວ່າມາກວດຕຸ້ມ ບໍ່ແມ່ນມາໃສ່ສະໂລມໃດ໋ ມັນນີ້ມັນຈັກຊິເຮັດຈັ່ງໃດ ເບິ່ງກ່ອນ. ຄັນຊິເວົ້ານຳພໍ່ນຳແມ່ໃຫ້ເຂົາອະທິບາຍ ພໍ່ແມ່ກໍບໍ່ເຂົ້າໃຈຄືກັນຫັ້ນນະ. ໂດຍສະເພາະອາກວາງນີ້ ລາວເປັນຄົນທີ່ເຂົ້າໃຈຍາກ ແບບຍາກແຮງຫັ້ນນະ ຍາກແຮງ. ການທີ່ວ່າພວກເຮົາອັນນີ້ກໍ ພວກເຮົາຄິດເຫັນແບບນ້ອງຕຸ້ມລາວຍັງນ້ອຍຫັ້ນແຫຼະ ມັນກໍບໍ່ສົມຄວນທີ່ຈະແບບ ທີ່ຕ້ອງມີລູກຍັງນ້ອຍໆໜຶ່ງ ເຮັດອີ່ຫຍັງກໍຍັງບໍ່ທັນເປັນ. ເບິ່ງອາກວາງກັບເບິ່ງລາວກໍຄືຊິລ້ຽງລູກລ້ຽງເມຍບໍ່ກຸ້ມ. ແຕ່ວ່າມັນຕ້ອງໄດ້ອົບຮົມ ແຕ່ຈັກຊິເວົ້າກັບຜູ້ໃດ ຜູ້ໃດກໍບໍ່ເຂົ້າໃຈ ຄ່ອນຂ້າງຈະຍາກ. ເອົາ ດຽວເຮົາຊິໄປເບິ່ງອັນນີ້ເພີ່ມເຕີມເບິ່ງກ່ອນພີ່ນ້ອງເອີຍ ຊື້ເຄື່ອງຕື່ມໃຫ້ນ້ອງຕຸ້ມອີກ. ກະໃຫຍ່ເນາະ ເອີ ກະນ້ອຍ ກາງຄືນກະໃຫຍ່. ເອີ ກາງຄືນກະໃຫຍ່ ແຕ່ວ່າອັນນີ້ມັນເປັນປີກນະບໍ່ ໂຕເຂົາເວົ້າແມ່ນບໍ່? ຊິໄດ້ມີປີກຢູ່. ເອີ ບິນໄດ້ບໍ່? ໄດ້ ຄັນຜູ້ຊາຍໃສ່ໄດ້ບິນໄດ້. ອັນສົບໜຶ່ງເທົ່າໃດນີ້ລະ? ໃຫ້ເຈເດີ ມາໂຄສະນາ. ສົບເທົ່າໃດນີ້ເຈ? ເອີ ເອີ ອັນເອົາເປັນສົບໃຫຍ່ເລີຍນີ້ນະ ຫໍ່ເບິດອັນນີ້ເລີຍ. 85 ຕົວນັ້ນ 65. ເອີ ກາງຄືນກັບກາງເວັນເນາະ ຊື້ໄປຄົບແລ້ວກໍຈົບ. ໂອເຄຈ້ະ ຊື້ໄປໃຫ້ເຂົານະ. ແປັບໜຶ່ງ ດຽວຫາຊື້ພວກນ້ຳຢາລ້າງຈານແດ່ເນາະ ຕື່ມເລັກໆນ້ອຍໆເນາະ ຢ້ານເທື່ອວ່າເຂົາຍັງບໍ່ອັນນັ້ນ. ແບບເຂົາຕ້ອງໃສ່ແບບເຄລຍນີ້ເລີຍເນາະ ມັນຈຶ່ງ ຈັບໄດ້ ຈັບໄດ້. ອັນນີ້ກໍບີບເກີນ ມັນກໍເບິດແປັບດຽວເນາະ. ຊື້ເອົາແບບນີ້ເອົາ. ໜ້າຈະເປັນເຂັມນວດ. ນວດບໍ່? ສູດເຊຣັມ ພໍ່ແມ່ໜ້າຈະເປັນຄຣີມນວດ ເອົາແບບພວກເຄລຍນີ້ແຫຼະເນາະ ເອົາແບບນີ້ເລີຍ. ແຊມພູ ໂອເຄ ເອົາແບບນີ້ກ່ອນ. ເອົາເທົ່ານີ້ກ່ອນເຈ. ຈະປິດບໍ່? ຈະບໍ່ໄດ້ບວກເລີຍ. ບວກເລີຍ ບໍ່ຈົດກໍໄດ້. ເພາະວ່າເຮົາໂອນເອົາ ມັນເຄື່ອງບໍ່ຫຼາຍປານໃດ. 250,000. 250,000. ເຊັດ ເນັດກໍບໍ່ມີບາດນີ້. ເດີໄດ້ ສັນຍານບໍ່ມີບາດນີ້. ເອີ ໄດ້ລະ. ຈະໃຊ້ເບີຫຼັກຫຍັງເຈ? ເອີ ຫຼັກເກົ້າຄືກັນເນາະ ແຕ່ວ່າຕ່າງກັນເນາະ. ຂ້ອຍມັນບໍ່ມີສັນຍານ. ເອີ ຢູ່ນີ້ບໍ່ມີ ຂ້ອຍໃຊ້ໄວຟາຍ. ເອີ ໃຊ້ໄວຟາຍ. ເຮັດໄດ້ລະ ຊິໂອນໄດ້ລະບັດນີ້ ຈຶ່ງກໍໄດ້ກໍ ກໍຍ່າງອອກມານີ້ແປັບດຽວແນ່ ຍ່າງອອກມາແປັບດຽວກໍໄດ້ແລ້ວ. ມັນມີເຫຼັກໄຫຼບໍ່ຈັກເຈ. ໄປພີ່ນ້ອງ ໄປຂຶ້ນລົດເລີຍບາດນີ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ກໍຄືແບບນີ້ເນາະ ຊື້ມາໃຫ້ແບບ ໃຫ້ນ້ອງແບບສະຫົວ ເພາະວ່າສະບູນະ ບໍ່ໃຈໃຫ້ໃນຄລິບກ່ອນແລ້ວນະ ໂຕໃດໃຫ້ແລ້ວເຮົາກໍຊິບໍ່ໄດ້ໃຫ້ຕໍ່ ແຕ່ວ່າດົນໆພຸ້ນລະຈຶ່ງໃຫ້ ກະວ່າມັນຊິໝົດພຸ້ນລະຈຶ່ງໃຫ້. ຊື້ໄປຫຼາຍກະຄືວ່າຫັ້ນແຫຼະ ບາງເທື່ອເຂົາເຈົ້າໄປນັ້ນໄປນີ້ກະເດັກນ້ອຍຂຶ້ນເຮືອນຂຶ້ນຊານ ມັນເວົ້າບໍ່ໄດ້ໃດ໋ ເພາະວ່າທາງເຂດແບບນີ້ເຂົາເຈົ້າຂຶ້ນຫຼິ້ນເຮືອນມາຍຸງຕຸງນັງເລີຍໃດ໋. ກະຊື້ອັນນີ້ກະຫຼາຍເຕີບຢູ່ ເປັນໝາກໄມ້ໝາກຕອກ ແຕ່ກະໄປເບິ່ງຕົວຈິງວ່າຕົວໃດຂາດເຫຼືອແດ່ ໂຕບ່າວບິລລີເອົາຊື້ຫຍັງໃຫ້ເພິ່ນແດ່ກະຍັງບໍ່ຮູ້ຈັກຫັ້ນນະ ກະເຮົາຊິຄ່ອຍໆຊື້ທະຍອຍມາໃຫ້ເອົາ. ເປັນການທີ່ວ່າມາອັບເດດອັນອາການຂອງນ້ອງເລີຍ ວ່າຈະເປັນຈັ່ງໃດເປັນຈັ່ງໃດ ເພາະວ່າຖາມນ້ອງຕຸ້ມນີ້ ນ້ອງຕຸ້ມບໍ່ໄດ້ຮູ້ເລື່ອງໃດ ວ່າເຈົ້າເປັນຈັ່ງໃດບໍ່ ເຈົ້າເຈັບອັນນີ້ບໍ່ ເຈົ້າອັນນີ້ບໍ່ ນ້ອງບໍ່ໄດ້ບອກ ເຮົາກໍຕ້ອງມາເບິ່ງອາການ ມາຖາມເບິ່ງຄູ່ມື້ເອົາ ເພາະເຮົາກໍມາເຂດນີ້ຕະຫຼອດຢູ່ ມາດຸຢູ່ຫາພີ່ນ້ອງເອີຍ. ອັນນີ້ບໍ່ໃຈກໍຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ເປັນກຳລັງໃຈໃຫ້ ແລ້ວກະຜູ້ທີ່ຊັບພອດຊ່ວຍເຫຼືອນ້ອງຕຸ້ມ. ສົງສານຄົນອັນນັ້ນແຫຼະພີ່ນ້ອງ ຄົນບໍ່ຮູ້ຈັກອີ່ຫຍັງ ເດັກນ້ອຍ ແຕ່ວ່າຜົວລາວບໍ່ຮູ້ ແຕ່ກະບໍ່ນ້ອຍແລ້ວ ອາຍຸລາວກະ 20 ປາຍປີແລ້ວ ແຕ່ວ່າຄືວ່າແຫຼະ ບໍ່ໄດ້ຮ່ຳບໍ່ໄດ້ຮຽນ ມັນກະເປັນອີກຢ່າງໜຶ່ງ ອາດຈະບໍ່ໄດ້ເຂົ້າໃຈກັນ ຫຼັກການໃຊ້ຊີວິດ ແລ້ວກະຄົນພາຍນອກເຂົາເຮັດຈັ່ງໃດ ຢູ່ຈັ່ງໃດ ພຶດຕິກຳຄວນເຮັດແບບໃດ ກະຍັງບໍ່ທັນໄດ້ຮູ້ເນາະພີ່ນ້ອງເນາະ. ເອົາ ຄ່ອຍໆປັບປຸງເອົາ ຄົນເຮົາເຊື່ອວ່າບໍ່ມີຫຍັງດີ ແລະ ເພີເຟັກຕັ້ງແຕ່ແລກຢູ່ແລ້ວ ແຕ່ວ່າມັນກໍຕ້ອງຂັດເກົາເອົາ ຄືມີດຄືພ້າກັນລະ ລັບຢູ່ຫັ້ນ ມັນກໍຄົມໄປຄົມໄປ. ຄລິບກໍຈົບພຽງເທົ່ານີ້ກ່ອນ ຖ້າວ່າຜິດພາດປະການໃດ ບໍ່ໃຈກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້ເນາະ. ຄລິບຕໍ່ໄປຖ້າເບິ່ງພີ່ນ້ອງ ບໍ່ໃຈຊິຊວນນ້ອງຕຸ້ມໄປຝັງເຂັມ ວ່ານ້ອງຊິໄປ ຍອມໄປບໍ່? ຄັນນ້ອງຍອມໄປກໍຖືວ່າໂອເຄ ພາໄປເລີຍແປັບດຽວກໍໄດ້. ໂອເຄພີ່ນ້ອງ.